ຄູ່ຝຶກ ແລະ ກັບຕັນທີມຊາດລາວ ໄດ້ຮ່ວມຖະແຫຼງຂ່າວກັບທີມຊາດສີລັງກາ ກ່ຽວກັບຄວາມພ້ອມກ່ອນລົງສະໜາມພົບກັນໃນນັດການແຂ່ງຂັນມິດຕະພາບ ທີ່ສະໜາມກິລາແຫ່ງຊາດຫຼັກ 16 ເຊິ່ງໃນນັ້ນ ຄູ່ຝຶກທີມຊາດລາວມີຄວາມໝັ້ນໃຈສາມາດເອົາຊະນະທີມຊາດສີລັງກາ. ທ່ານ ຮາ ຮອກຈູນ ຄູ່ຝຶກທີມຊາດລາວ ພ້ອມດ້ວຍ ບຸນພະຈັນ ບຸນກອງ ກັບຕັນທີມ ຮ່ວມຖະແຫຼງຂ່າວເຖິງຄວາມພ້ອມກ່ອນລົງສະໜາມພົບກັບທີມຊາດສີລັງກາ ໃນນັດແຂ່ງຂັນມິດຕະພາບຂອງສອງຊາດ ຢູ່ສະໜາມກິລາຫຼັກ 16 ໃນວັນທີ 20 ມີນາ 2025 ເຊິ່ງຄູ່ຝຶກທີມຊາດລາວໄດ້ກ່າວວ່າ ການພົບກັນໃນນັດນີ້ ທີມຊາດລາວແມ່ນມີເວລາຝຶກຊ້ອມຮ່ວມກັນເປັນໄລຍະເວລາທີ່ສັ້ນ ພຽງແຕ່ 10 ວັນ, ແຕ່ວ່າຕົວນັກເຕະແມ່ນມີຄວາມພ້ອມຢູ່ແລ້ວ, ເຊິ່ງສ່ວນໃຫຍ່ກໍແມ່ນນັກກິລາໃນຊຸດເກົ່າທີ່ເຄີຍຄຸມທີມໄລຍະຜ່ານມາ ແລະ ສິ່ງທີ່ດີໃຈອີກຢ່າງໜຶ່ງໃນທີມຊາດລາວຊຸດນີ້ ກໍຄືການໄດ້ນັກກິລາລູກຊອດທີ່ເດີນທາງມາເຂົ້າຮ່ວມທີມລົງແຂ່ງຂັນຈຳນວນສາມຄົນຄື ວິກຕໍ ໄຊຊະນະ, ໂຍວິນາສັກ ກອງຫຼັງ ທີ່ມາຈາກປະເທດຝຣັ່ງ, ໂຣມັນ ອະນຸສອນ ອັນໂກ ກອງກາງ ທີ່ມາຈາກປະເທດເຢຍລະມັນ ແລະ ເທໂອ ຄລາຍ ກອງໜ້າ ທີ່ເດີນທາງມາຈາກປະເທດສະຫະລັດອາເມລິກາ, ເຊິ່ງທັງສາມນັກເຕະນີ້ແມ່ນຈະໄດ້ລົງຫຼິ້ນຮ່ວມກັບທີມຊາດລາວຊຸດນີ້ເປັນຄັ້ງທຳອິດ ແລະ ຄິດວ່າອາດຈະໄດ້ໃຊ້ເວລາໃນການຝຶກຊ້ອມ ເພື່ອປັບຕົວໃຫ້ຫຼິ້ນເຂົ້າກັນໃຫ້ໄດ້ ໂດຍສະເພາະນັດພົບສີລັງການີ້ ເພື່ອກຽມຄວາມພ້ອມພົບກັບທີມຊາດຫວຽດນາມ ໃນອາທິດໜ້າ ໃນລາຍການຊິງແຊ້ມອາຊີຮອບຄັດເລືອກປີ 2027 ທີ່ຈະເດີນທາງໄປເຕະຢູ່ປະເທດຫວຽດນາມ ແລະ ໃນນັດທີ່ຈະພົບກັບສີລັງການີ້ ທີມຊາດລາວແມ່ນມີຄວາມໝັ້ນໃຈທີ່ຈະສາມາດເອົາຊະນະທີມສີລັງກາໄດ້, ເຖິງແມ່ນວ່າທີມຊາດສີລັງກາຊຸດນີ້ຈະມີນະໂຍບາຍຂອງລັດຖະບານສີລັງກາທີ່ສາມາດໃຫ້ເອົານັກເຕະທີ່ມີເຊື້ອຊາດສີລັງກາ ທີ່ຢູ່ທຸກຫົນທຸກແຫ່ງໃນທົ່ວໂລກ ແລະ ມີຄວາມສະໝັກໃຈຢາກຊ່ວຍທີມ ມາເສີມຄວາມແຂງແກ່ນໃຫ້ກັບທີມ. ສະນັ້ນ ໃນຊຸດນີ້ມີຫ້າຄົນທີ່ຫຼິ້ນໃນລີກປະເທດອົດສະຕາລີ, ສີ່ຄົນຫຼິ້ນໃນລີກເຢຍລະມັນ ແລະ ອີກຈຳນວນໜຶ່ງກໍຫຼິ້ນໃນລີກໃນຫຼາຍປະເທດ, ແຕ່ດ້ວຍສັກກະຍະພາບຂອງທີມຊາດລາວທີ່ຜ່ານມາ ສາມາດຊະນະທີມຊາດສີລັງກາໄປແລ້ວເຖິງສາມນັດ ແລະ ສະເໝີພຽງໜຶ່ງນັດເທົ່ານັ້ນ. ກະຖືວ່າດີເນາະ ເພາະວ່າເຮົາກໍຮູ້ວ່ານັກກິລາມາແຕ່ຕ່າງປະເທດມັນເລເວລ ຫຼືວ່າເຂົາເປັນມືອາຊີບຫຼາຍກວ່າເຮົາເນາະ, ເຂົາກໍຊິເຂົ້າໃຈໃນກິລາບານເຕະນີ້ແຫຼະຫຼາຍ ເພາະວ່າພວກນີ້ມາຈາກ ເຂົາຊ້ອມຈາກລະດັບສູງຂອງຕ່າງປະເທດແຫຼະ ເພາະວ່າເຂົາກໍຍັງນ້ອຍເນາະ ແຕ່ວ່າເຮົາກໍຈະປັບຄວາມເຂົ້າໃຈໃຫ້ມັນໄວໃນເກມແມັດອຸ່ນເຄື່ອງນີ້ແຫຼະ ແຕ່ວ່າແມັດທີ່ມາເຮົາກໍຊິເຮັດໃຫ້ມັນດີ ແມັດເຈີກັບຫວຽດນາມ ແຕ່ວ່າແມັດມື້ອື່ນນີ້ ພວກເຮົາກໍຊິຈູນໃຫ້ມັນໄດ້ ເພາະວ່າມີນັກກິລາຕ່າງປະເທດມາສາມຄົນທີ່ມາຊ່ອຍພວກເຮົາ. ກໍຢາກຝາກເຖິງແຟນບານລາວ ແລະ ກອງເຊຍລາວເນາະ ຢາກໃຫ້ໄປຊົມໄປເຊຍກັນຫຼາຍໆ ເພາະວ່າເຮົາແຂ່ງໃນບ້ານເຮົາເອງ ແລະ ກໍໃນປະເທດລາວ ເພື່ອໄປໃຫ້ກຳລັງໃຈນັກກິລາຂອງພວກເຮົາທຸກໆຄົນແຫຼະ ເພາະວ່າຕອນນີ້ນັກກິລາເຮົາມີແຕ່ນັກກິລາຍັງໜຸ່ມນ້ອຍ ຢາກໃຫ້ພັດທະນາ ເພາະວ່າຫຼາຍໆຄົນກໍຮູ້ແລ້ວວ່າບ້ານເຮົາເປັນແບບນີ້ແຫຼະ ກໍຢາກໃຫ້ທຸກຄົນໄປເຊຍຫຼາຍໆ ໄປໃຫ້ກຳລັງໃຈອ້າຍນ້ອງ ເພື່ອຈະສູ້ ແລະ ເກັບໄຊຊະນະໃນນັດອື່ນ. ໃນນັດນີ້ຖືວ່າເປັນນັດສຳຄັນທີ່ທີມຊາດລາວ ແລະ ສີລັງກາຈະທົດສອບຄວາມພ້ອມຂອງທີມນັກກິລາກ່ອນລຸຍລາຍການຊິງແຊ້ມອາຊີຮອບແບ່ງກຸ່ມ. ດັ່ງນັ້ນຈຶ່ງຢາກເຊີນຊວນແຟນບານຊາວລາວໃຫ້ເຂົ້າມາຮ່ວມຊົມຮ່ວມເຊຍ ເພື່ອໃຫ້ກຳລັງໃຈນັກກິລາທັງສອງທີມໃນຕອນແລງຂອງວັນທີ 20 ມີນາ 2025 ເວລາ 19 ໂມງ 00 ນາທີ ທີ່ສະໜາມກິລາແຫ່ງຊາດຫຼັກ 16 ນະຄອນຫຼວງວຽງຈັນ. ລາຄາບັດເຂົ້າຊົມແມ່ນ 10,000 ກີບ.